ະບາຍດີ, ຂ້າພະເຈົ້າ ທ້າວ ບົວເງິນ ບົວມະນີວົງ, ປັດຈຸບັນຢູ່ບ້ານພັນ, ອາຍຸ 37 ປີ. ໜ້າທີ່ຮັບຜິດຊອບຢູ່ບ້ານກໍເປັນຫົວໜ້າຊີ້ນຳກອງທຶນພັດທະນາບ້ານຢູ່ໃນບ້ານພັນ. ປັດຈຸບັນຢູ່ບ້ານພັນມີຢູ່ສາມກອງທຶນ, ໜຶ່ງກໍເປັນກອງທຶນອອມຊັບ, ທີສອງກໍເປັນກອງທຶນພັດທະນາບ້ານ, ສາມເປັນກອງທຶນຫູກທີ່ໄດ້ຮັບມາຈາກໂຄງການກອຍກ້າເນາະ. ສະມາຊິກຂອງກອງທຶນພັດທະນາບ້ານຂອງກອຍກ້າມີສະມາຊິກທັງໝົດ 112 ຄົນເຈົ້າ. ເງິນອອມຂອງສະມາຊິກທັງໝົດ 112 ຄົນນີ້ມີເງິນອອມຢູ່ 132 ລ້ານກວ່າກີບ ແລະ ເປັນຈຳນວນເງິນທັງໝົດມີ 462,530,000 ກີບ. ສຳລັບໂຄງການກອຍກ້າສະໜອງໃຫ້ກໍຄື ໜຶ່ງ ເງິນຈຳນວນ 206,650,000 ກີບ ແລະກະປຶ້ມຕິດຕາມຂອງສະມາຊິກ 100 ກວ່າຫົວ ແລະກະປຶ້ມຕິດຕາມຄັງເງິນສົດອີກສາມຫົວໃຫຍ່ ແລະກະຄອມພິວເຕີໜຶ່ງໜ່ວຍເນາະ ແລະກະຕູ້ເຊັບ. ນັບຈາກ 2024 ຄືນຫຼັງເນາະ ສຳລັບບ້ານຂອງພວກເຮົາລະແມ່ນຍັງຂາດເຂີນທາງດ້ານທຶນຮອນໃນການສ້າງເສດຖະກິດຄອບຄົວຂອງປະຊາຊົນ. ຫຼັງຈາກໃນເມື່ອທ້າຍປີ 2024 ເນາະ ໄດ້ຮັບທຶນຈາກໂຄງການກອຍກ້າເຂົ້າມາຊ່ວຍເຫຼືອ, ຖືວ່າປະຊາຊົນບ້ານເຮົາກໍມີຄວາມກະຕືລືລົ້ນ, ຖືວ່າມີທຶນຮອນ, ມີແນວທາງຊີ້ນຳຈາກໂຄງການທີ່ໄດ້ໄປຝຶກນັ້ນ, ຫຼາຍຄົນກໍໄດ້ນຳເອົາບົດຮຽນມາປະຕິບັດ. ອາຊີບຫຼັກຂອງປະຊາຊົນບ້ານພັນນີ້ເນາະ, ອັນຕົ້ນຕໍກໍແມ່ນຄ້າຂາຍ, ສອງກໍແມ່ນມາເຮັດສວນ ປູກມັນບໍ ເຮັດສວນຜັກບົ່ວ ກິດຈະກຳຫຼາຍໆແນວຢູ່ພາຍໃນບ້ານນີ້ເນາະ ທີ່ຕະຫຼາດຮອງຮັບ. ສະເພາະປະຊາຊົນບາງຄົນເນາະ ທີ່ໄດ້ກູ້ຢືມເງິນຈາກກອງທຶນພັດທະນາບ້ານ ຫຼືວ່າເງິນຊ່ວຍເຫຼືອຈາກໂຄງການກອຍກ້ານີ້ເນາະ, ຖືວ່າປະຊາຊົນນີ້ດີມົກດີໃຈ ຫຼືວ່າເອົາໄປສ້າງເສດຖະກິດຫັ້ນ ເຂົາເຈົ້າກໍຖືວ່າທຽບສູ່ເມື່ອກ່ອນລະພັດທະນາຂຶ້ນຢູ່ 70-80% ເຈົ້າ. ສຸດທ້າຍນີ້ເນາະ ຂ້າພະເຈົ້າກໍຂໍຕາງໜ້າປະຊາຊົນຊາວບ້ານພັນ ຂອບມຸກຂອບໃຈມາທາງໂຄງການກອຍກ້າເນາະ ທີ່ນຳເອົາວັດຖຸເງິນຄຳຢ່າງມະຫາສານເຂົ້າມາຊ່ວຍຊີວິດການເປັນຢູ່ຂອງປະຊາຊົນຂອງຊາວບ້ານພັນພວກເຮົາ, ເຮັດໃຫ້ປະຊາຊົນພວກເຮົາມີຄວາມກະຕືລືລົ້ນ ຢາກເຮັດ ຢາກສ້າງ ຢາກພັດທະນາ. ຈັ່ງຊັ້ນກໍຂໍຂອບມຸກຂອບໃຈທາງໂຄງການເນາະ ແລະ ອີກອັນໜຶ່ງກໍຂໍຝາກຝັງທາງໂຄງການກອຍກ້າ ຈົ່ງຊີ້ນຳນຳພາ ແລະ ກໍຖ້າມີບົດຮຽນດີໆກວ່ານີ້ ກໍຊ່ວຍປະກອບສ່ວນເຂົ້າສ້າງເສດຖະກິດຊ່ວຍບ້ານພວກເຮົາຕໍ່ໆໄປເລື້ອຍໆເຈົ້າ. ຂໍຂອບໃຈ. ສະບາຍດີ, ຂ້າພະເຈົ້າຊື່ນາງ ວັນພອນ ພິມພະວົງ, ອາຍຸ 36 ປີ, ຢູ່ບ້ານພັນ ເມືອງແປກ ແຂວງຊຽງຂວາງ. ໜ້າທີ່ຮັບຜິດຊອບແມ່ນເປັນປະທານກຸ່ມຕ່ຳຫູກ. ຜ່ານມາຫັ້ນ ກຸ່ມຕ່ຳຫູກຂອງພວກເຮົາຍັງບໍ່ທັນເປັນກຸ່ມເນາະ, ແລ້ວກໍມີໂຄງການກອຍກ້າເຂົ້າມາແນະນຳໃຫ້ພວກເຮົາເຮັດເປັນກຸ່ມ. ເລີ່ມຕັ້ງແຕ່ວັນທີ 30 ເດືອນ 10 2023 ແມ່ນພວກເຮົາຈະເລີ່ມເກັບເງິນອອມໃນສະມາຊິກ, ຕອນນັ້ນມີ 18 ຄົນ. ປັດຈຸບັນສະມາຊິກຂອງເຮົາທັງໝົດມີ 77 ຄົນ. ຫຼັງຈາກອົງການກອຍກ້າເຂົ້າມາ, ເພິ່ນຈະສະໜອງທຶນເປັນເງິນສົດເນາະ ໃຫ້ແກ່ກຸ່ມຕ່ຳຫູກຂອງພວກເຮົາເນາະ, ຈຳນວນເງິນ 635,025,000. ອຸປະກອນກໍຈະມີຕູ້ເຊບສອງໜ່ວຍ, ແລ້ວກໍມີລົດຈັກ, ແລ້ວກໍມີຄອມພິວເຕີສອງໜ່ວຍ. ເງິນກອງທຶນຂອງພວກເຮົາທັງໝົດຕອນນີ້ຫັ້ນມີ 702 ລ້ານ. ເລີ່ມກໍ່ຕັ້ງຕອນເຮົາອອມຫູກຫັ້ນແມ່ນ 2023 ແມ່ນເຮົາເລີ່ມເນາະ, ແລ້ວກໍວັນທີ 30 ເດືອນ 6 2024 ແມ່ນທາງໂຄງການກອຍກ້າເພິ່ນສະໜອງທຶນໃຫ້ສະມາຊິກຂອງພວກເຮົາ. ຜ່ານມາຫັ້ນ ໂຄງການກອຍກ້າຍັງບໍ່ທັນເຂົ້າມາຫັ້ນ ຊີວິດການເປັນຢູ່ຂອງປະຊາຊົນເຮົານີ້ຍາກຫຼາຍ ເພາະວ່າບໍ່ມີທຶນ ບໍ່ມີທຶນເຮີໄປຊື້ເຄື່ອງມາເຮັດຫູກ, ກໍບໍ່ມີທຶນຊື້ຝ້າຍ ຊື້ໄໝ ຊື້ຟືມ. ຫຼັງຈາກນັ້ນໂຄງການກອຍກ້າເພິ່ນເຂົ້າມາຊ່ວຍເຫຼືອເນາະ, ແລ້ວກໍຈະມີທຶນເຮີສະມາຊິກເຮົາຫັ້ນໄດ້ໄປພັດທະນາຊື້ເຄື່ອງເຮັດຫູກ, ອຸປະກອນ, ຊື້ຝ້າຍ, ຊື້ໄໝ, ຊື້ຟືມຫັ້ນດີຂຶ້ນຫຼາຍ. ສ່ວນເງິນນຳໃຊ້ກອງທຶນສະມາຊິກໄທເຮົາ ຈະເອົາໄປຊື້ເຄື່ອງມາເຮັດຫູກ ເປັນໂສ້ຍ ເປັນຝ້າຍ ເປັນຟືມ ເບາະ ຊື້ໄໝມາເຮັດໃນທຶນການຕ່ຳຫູກ. ສຸດທ້າຍນີ້ເນາະ ກໍຂໍຂອບໃຈທາງໂຄງການກອຍກ້າເພິ່ນເນາະ ທີ່ນຳທຶນມາຊ່ວຍເຫຼືອກຸ່ມຕ່ຳຫູກຂອງພວກເຮົາຫຼາຍໆ ທີ່ມີຊີວິດການເປັນຢູ່ໃຫ້ດີຂຶ້ນຫຼາຍໆຫັ້ນນະ. ໄທສະມາຊິກຂອງພວກເຮົາຈະນຳໃຊ້ທຶນເພິ່ນນີ້ໄປນຳໃຊ້ໃຫ້ມັນແຕກດອກອອກຜົນຫັ້ນນະເນາະ, ໃຫ້ມັນໄດ້ຮັບຜົນ ຮັບອັນນັ້ນ ໃຫ້ມັນນຳໃຊ້ໂຄງການໃຫ້ມັນນານໆ ດົນໆ ຍິ່ງຂຶ້ນຫັ້ນເນາະ, ໃຫ້ມັນເຕີບໃຫຍ່ຂະຫຍາຍຕົວຂຶ້ນຫຼາຍໆຫັ້ນນະ. ສຸດທ້າຍນີ້ຂໍອວຍໄຊໃຫ້ພອນທາງໂຄງການກອຍກ້າເພິ່ນ ຈົ່ງມີສຸຂະພາບແຂງແຮງເນາະ, ໃນໜ້າທີ່ການງານ ແລະ ສ່ວນຕົວຈົ່ງມີໄຊເນາະ. ຂໍຂອບໃຈ.